EP ນີ້ບໍ່ໄດ້ໄປໃສເປັນພິເສດ, ເປັນມື້ທີ່ພວກຂ້ອຍສອງຄົນທັງຕື່ນເຕັ້ນທັງດີໃຈ ເພາະວ່າເປັນມື້ທີ່ພວກຂ້ອຍຈະໄດ້ຮູ້ເພດຂອງລູກ ວ່າຊິເປັນເພດຜູ້ຍິງ ຫຼື ເພດຜູ້ຊາຍ. ມື້ນີ້ກໍພາເມຍມາກວດອັບເດດລູກ ການພັດທະນາການຂອງລູກຕາມທີ່ໝໍນັດ. ມື້ກີ້ກໍໄປກວດຕັ້ງຊົງ ແລ້ວກໍຊັ່ງນ້ຳໜັກ ແລ້ວກໍກວດຍ່ຽວພ້ອມ. ຕອນນີ້ລໍຖ້າໝໍເອີ້ນເຂົ້າໄປຫ້ອງເອໂກ້ເບິ່ງລູກ. ຕອນນີ້ໝໍຮ້ອງໃຫ້ເຂົ້າໄປລະ. ຜູ້ຍິງຫວາ? ພໍ່ບອກວ່າຜູ້ຍິງ. ຜູ້ຍິງຫວາ? ມາເສີດກ່ອນ ເວົ້າວ່າຄືຢາກເປັນຜູ້ຊາຍວ່າຊັ້ນ ຕົກໃຈ ຜູ້ຍິງ ຜູ້ຍິງ. ອັນໝໍຂີ່ລົດໄກໄດ້ບໍ່? ຄັນບໍ່ມີອາການຫຍັງກໍໄດ້ ທາງດີ. ອັນມີອາການເຈັບແອວອີ່ຫຍັງນີ້ເປັນປົກກະຕິຫວາ? ແມ່ນ ເຈັບແອວ ໄປຕ່າງແຂວງນີ້ເນາະ. ແມ່ນ ໄປຫຼິ້ນ ບາງເທື່ອຢາກພາລາວໄປຫຼິ້ນຊີ້ນະ. ຂອບໃຈເດີໝໍ. ຄົນຍ່ຽວປົກກະຕິເດີ. ໂດຍ. ສັກຢາຫວາ? ແມ່ນ ແຕ່ເຈັບໜ້ອຍໜຶ່ງເດີ ຢາໂຕນີ້ນະ. ໄປເຂົ້ານ້ຳກໍໄດ້ຫວາ? ໄດ້. ອັນນີ້ສັກຢາອີ່ຫຍັງໂຕນີ້ນະ? ໂຕນີ້ເຕຕານົສ ປ້ອງກັນແບບອັນບາດທະຍັກນີ້ ເວລາເກີດລູກມາ ເຂົາຈະຕັດສາຍແຫ່ລູກ ເພິ່ນຍັງຢ້ານລູກຕິດເຊື້ອອີ່ຫຍັງເດ້. ອັນ ບໍ່ມີສັກຢາປ້ອງກັນລູກປາກແຫວ່ງອີ່ຫຍັງຫວາ? ໂຕນີ້ແຫຼະ. ອໍ ສັກສອງເຂັມພຸ້ນໄດ໋. ໄປສັກໄປເຂັມໜຶ່ງແລ້ວບໍ່ ຫຼືວ່າຍັງ? ຍັງ ເອີ ນີ້ສັກເຂັມແລກເນາະ. ມາທ່ຽວໜ້າສັກອີກຫວາ? ເບິ່ງວ່າໝໍເພິ່ນຊິໃຫ້ສັກອີກບໍ່ ເປັນຈັກ ແຕ່ສັກໄດ້ສອງເຂັມ. ມານັ່ງຖ້າເບິ່ງ ນັ່ງຖ້າຢູ່ນີ້ເນາະ. ລຽບຮ້ອຍ ຜົນເອໂກ້ອອກມາແລ້ວ ເປັນຜູ້ຍິງ ສົມໃຈພວກຂ້ອຍສອງຄົນ. ພວກຂ້ອຍກໍຢາກໄດ້ຜູ້ຍິງຢູ່ແລ້ວ ໂຄດດີໃຈເລີຍ. ໄປເອົາເບຍມາເອື້ອຍນາງ ກໍດີໃຈ. ຂ້ອຍຫັ້ນໄດ້ພະນັນເບຍກັບພີ່ນ້ອງໄວ້ວ່າ ຖ້າໄດ້ຜູ້ຍິງລາວເສຍເບຍໃຫ້ຂ້ອຍຫ້າລັງ ຖ້າໄດ້ຜູ້ຊາຍຂ້ອຍເສຍເບຍໃຫ້ລາວຫ້າລັງ. ສະຫຼຸບຄືໄດ້ກິນເບຍຟຣີລະຂ້ອຍນະ. ລັງໜຶ່ງ 300,000. ແລ້ວກະໄດ້ຢາມາ ໝໍກໍແນະນຳໃຫ້ກິນຕາມທີ່ຂຽນປ້າຍໄວ້ນີ້. ໂອເຄ ວິດີໂອນີ້ກໍຊິຈົບພຽງເທົ່ານີ້. ຂອບໃຈໃຜທີ່ມາຍິນດີນຳເດີ. ບາຍບາຍ.